ທະນາຄານກາງເຊັນ MOU ກັບທະນາຄານທຸລະກິດ ເພື່ອສ້າງສູນກາງຕະຫຼາດແລກປ່ຽນເງິນຕາໃຫ້ເປັນເອກະພາບກັນພາຍໃນ ສປປ ລາວ. ທະນາຄານແຫ່ງ ສປປ ລາວ ແລະ ບັນດາທະນາຄານທຸລະກິດ ເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສ້າງຕະຫຼາດແລກປ່ຽນເງິນຕາທີ່ປະເທດລາວ ໃນວັນທີ 5 ສິງຫາ 2024 ທີ່ໂຮງແຮມສຸພັດຕາ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສ້າງຕະຫຼາດແລກປ່ຽນເງິນຕາຕ່າງປະເທດທີ່ເປັນສູນລວມ ລະຫວ່າງທະນາຄານແຫ່ງ ສປປ ລາວ ແລະ ທະນາຄານທຸລະກິດ ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານນາງ ວັດທະນາ ຜູ້ຮັກສາການຜູ້ວ່າການທະນາຄານແຫ່ງຊາດລາວ ພ້ອມດ້ວຍບັນດາທ່ານຮອງຜູ້ວ່າການທະນາຄານແຫ່ງຊາດລາວ, ທ່ານ ພຸດທະໄຊ ສີວິໄລ ປະທານສະມາຄົມທະນາຄານລາວ, ຄະນະກົມກ່ຽວຂ້ອງທະນາຄານແຫ່ງຊາດລາວ, ຄະນະຜູ້ບໍລິຫານຂອງບັນດາທະນາຄານທຸລະກິດ ແລະ ແຂກທີ່ຖືກເຊີນເຂົ້າຮ່ວມ ທີ່ມີຄວາມສົນໃຈສຶກສາ ແລະ ປະເມີນຄວາມເປັນໄປໄດ້ໃນການລົງທຶນ ແລະ ພັດທະນາໂຄງສ້າງຕະຫຼາດແລກປ່ຽນເງິນຕາຢູ່ພາຍໃນປະເທດທີ່ເປັນສູນລວມ. ໃນພິທີເຊັນບົດບັນທຶກດັ່ງກ່າວ ຕາງໜ້າທະນາຄານແຫ່ງຊາດລາວ ໂດຍແມ່ນທ່ານຫົວໜ້າຫ້ອງການທະນາຄານແຫ່ງ ສປປ ລາວ ແລະ ບັນດາທະນາຄານທຸລະກິດ ໂດຍແມ່ນທ່ານອຳນວຍການຂອງທະນາຄານທີ່ກ່ຽວຂ້ອງຈຳນວນ 15 ແຫ່ງ. ໃນພິທີ ທ່ານ ສຸລິສັກ ທຳນຸວົງ ຫົວໜ້າກົມນະໂຍບາຍເງິນຕາແຫ່ງທະນາຄານແຫ່ງ ສປປ ລາວ ຕາງໜ້າຄະນະຄົ້ນຄວ້າສ້າງຕັ້ງຕະຫຼາດແລກປ່ຽນເງິນຕາພາຍໃນປະເທດລາວ ທີ່ລວມສູນ ໄດ້ນຳສະເໜີກ່ຽວກັບສະພາບ ແລະ ຄວາມເປັນມາຂອງການພັດທະນາລະບົບຕະຫຼາດແລກປ່ຽນເງິນຕາທີ່ລວມສູນ ໂດຍໃຫ້ຮູ້ວ່າ ຈາກບັນຫາຄວາມບໍ່ສົມດຸນລະຫວ່າງຄວາມຕ້ອງການ ແລະ ການຕອບສະໜອງເງິນຕາຕ່າງປະເທດໃນລະບົບເສດຖະກິດ, ເນື່ອງຈາກຄວາມຕ້ອງການເງິນຕາເພື່ອຊຳລະສິນຄ້າ ແລະ ບໍລິການຈາກຕ່າງປະເທດ ແລະ ພັນທະໜີ້ສິນຕໍ່ຕ່າງປະເທດທີ່ຍັງຢູ່ໃນລະດັບທີ່ສູງ, ຈຶ່ງເຮັດໃຫ້ອັດຕາແລກປ່ຽນອ່ອນຄ່າ ແລະ ອັດຕາເງິນເຟີ້ຍັງຢູ່ໃນລະດັບທີ່ສູງ, ຊຶ່ງກະທົບຕໍ່ການດຳລົງຊີວິດຂອງພໍ່ແມ່ພີ່ນ້ອງປະຊາຊົນລາວຢ່າງຫຼີກລ່ຽງບໍ່ໄດ້. ການແລກປ່ຽນເງິນຕາຢູ່ຕະຫຼາດນອກລະບົບ ພາໃຫ້ມີຄວາມຫຍຸ້ງຍາກໃນການຕິດຕາມກວດກາ ແລະ ເກັບກຳຂໍ້ມູນທຸລະກຳຢູ່ນອກລະບົບ, ຊຶ່ງອຸປະສັກໃນການດຳເນີນນະໂຍບາຍຂອງທະນາຄານແຫ່ງ ສປປ ລາວ. ສະນັ້ນ, ເພື່ອຮັກສາສະຖຽນນະພາບຂອງເງິນຕາແຫ່ງຊາດລາວ ແລະ ເງິນກີບ ແລະ ຄຸ້ມຄອງອັດຕາແລກປ່ຽນໃຫ້ກ້າວເຂົ້າສູ່ຄວາມໝັ້ນຄົງ, ຄວາມໝັ້ນທ່ຽງເທື່ອລະກ້າວ ແລະ ເປັນການຊຸກຍູ້ໃຫ້ສັງຄົມຫັນມາແລກປ່ຽນໃນລະບົບເພີ່ມຂຶ້ນ, ທະນາຄານແຫ່ງຊາດລາວຈຶ່ງໄດ້ມີແນວຄິດຕ້ອງການສ້າງຕະຫຼາດແລກປ່ຽນເງິນຕາຕ່າງປະເທດທີ່ລວມສູນ, ເປັນແພລດຟອມຊື້ຂາຍເງິນຕາທີ່ອະນຸຍາດໃຫ້ບຸກຄົນ ແລະ ນິຕິບຸກຄົນສາມາດເຂົ້າຮ່ວມຊື້ຂາຍເງິນຕາໄດ້ຢ່າງສະດວກສະບາຍ ແລະ ສອດຄ່ອງກັບການດຳເນີນການທຸລະກິດ ແລະ ສາມາດຕິດຕາມກວດກາໄດ້. ພ້ອມດຽວກັນນັ້ນ, ທ່ານ ພຸດທະໄຊ ສີວິໄລ ປະທານສະມາຄົມທະນາຄານລາວ ກໍໄດ້ເນັ້ນໜັກຕື່ມຕໍ່ການຈັດຕັ້ງປະຕິບັດນະໂຍບາຍ, ໂດຍສະເພາະໃນໄລຍະທົດລອງການນຳໃຊ້ລະບົບນີ້, ສະມາຄົມທະນາຄານລາວຈະປະສານສົມທົບກັບບັນດາກົມກ່ຽວຂ້ອງຂອງທະນາຄານແຫ່ງ ສປປ ລາວ, ສ້າງແຜນຝຶກອົບຮົມ ແລະ ຄູ່ມືການນຳໃຊ້ລະບົບໃຫ້ແກ່ບັນດາທະນາຄານທຸລະກິດທີ່ເຂົ້າຮ່ວມເຊັນ MOU ແລະ ບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ເພື່ອໃຫ້ໄດ້ ແລະ ເຂົ້າໃຈໃນການຈັດຕັ້ງປະຕິບັດຕົວຈິງ. ປັດຈຸບັນນີ້, ທະນາຄານແຫ່ງ ສປປ ລາວ ໄດ້ສຳເລັດການຄົ້ນຄວ້າຮູບແບບຄວາມຄິດ, ຄອນເຊັບຂອງການຕະຫຼາດດັ່ງກ່າວ, ໄດ້ສຳເລັດການຈັດຕັ້ງກອງປະຊຸມເພື່ອປຶກສາຫາລື ແລະ ລະດົມຄວາມຄິດເຫັນໃນການສ້າງຕະຫຼາດແລກປ່ຽນເງິນຕາ ຮ່ວມກັບບັນດາທະນາຄານທຸລະກິດທີ່ມີເງື່ອນໄຂເຂົ້າເປັນຜູ້ຖືຫຸ້ນໃນການຕັ້ງເປັນນິຕິບຸກຄົນ. ທະນາຄານແຫ່ງ ສປປ ລາວ ໄດ້ກຳນົດຈຸດປະສົງ, ວາງຂອບເຂດແນວຄິດ, ເງື່ອນໄຂການສ້າງຕັ້ງ ແລະ ຮູບແບບການດຳເນີນທຸລະກຳຜ່ານຕະຫຼາດ ເພື່ອເປັນບ່ອນອີງໃນການຄົ້ນຄວ້າ ແລະ ປະກອບການຕັດສິນໃຈໃນການເຂົ້າຮ່ວມເປັນຜູ້ສ້າງຕະຫຼາດຊື້ຂາຍເງິນຕາ ລະຫວ່າງທະນາຄານແຫ່ງ ສປປ ລາວ ກັບທະນາຄານທຸລະກິດທີ່ສົນໃຈເຂົ້າຮ່ວມສ້າງຕັ້ງຕະຫຼາດແລກປ່ຽນເງິນຕາຕ່າງປະເທດແບບສູນລວມໃຫ້ສຳເລັດ. ໃນນັ້ນມີ 15 ທະນາຄານແຈ້ງເຈດຈຳນົງເຂົ້າຮ່ວມເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສ້າງຕະຫຼາດອັດຕາແລກປ່ຽນເງິນຕາຕ່າງປະເທດແບບລວມສູນ. ພາຍຫຼັງເຊັນ MOU ແລ້ວ, ທະນາຄານແຫ່ງ ສປປ ລາວ ແລະ ບັນດາທະນາຄານທຸລະກິດຈະສຸມໃສ່ຄົ້ນຄວ້າ ແລະ ພັດທະນາລະບົບໃຫ້ໄວ, ສ້າງຕັ້ງນິຕິບຸກຄົນເພື່ອເລີ່ມເປີດໃຫ້ໃຊ້ບໍລິການໃນໄວໆນີ້. ສຸດທ້າຍນີ້ ຂໍໃຫ້ພີ່ນ້ອງຄົນລາວເຮົາໝົດທຸກຄົນອົດທົນຜ່ານຜ່າອຸປະສັກ ແລະ ສິ່ງທ້າທາຍພາຍໃນປະເທດລາວຂອງພວກເຮົາຄັ້ງນີ້ໄປດ້ວຍກັນ ແລະ ຂ້ອຍຍັງເຊື່ອວ່າ ລັດຖະບານການນຳພັກລັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະພາພີ່ນ້ອງຊາວລາວຂອງພວກເຮົາຜ່ານຜ່າວິກິດພາຍໃນປະເທດໃນຄັ້ງນີ້ໄປໄດ້ຢ່າງແນ່ນອນ.